ຕຸກເຮັດຫຍັງຫັ້ນນະ ຄືຍໍມາລັງໃຫຍ່ແທ້ນະ ເພາະເປັນຕາຍເມືອບໍ່ໄດ້ແທ້ນີ້. ໂອ້ ໂອ້ ໂດຍ ຖ່າຍຄລິບນີ້ເຮົາກໍຖ່າຍຄລິບຕັ້ງແຕ່ໃດມາຢູ່ແລ້ວນະ. ແມ່ນໆ ຖ່າຍ ແຕ່ວ່າເວລາເພິ່ນມາເວົ້າວຽກ ເພິ່ນບໍ່ຢາກອັນນັ້ນນະ ເພິ່ນມາຊິມາເວົ້າວຽກນັ້ນນະ ແຕ່ວ່າລໍຖ້າທາງນັ້ນນີ້ຍັງບໍ່ມາ. ໂດຍ ໂດຍ. ຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ທາງນີ້ເນາະ. ແມ່ນ ລໍຖ້າທາງນັ້ນຍັງບໍ່ມານີ້ ເປັນຈັ່ງໃດ ບໍ່ຮູ້ ຍັງບໍ່ທັນມາຮອດຢູ່. ບໍ່ ໂທມານະ ອັນນີ້ຕອນເຊົ້າຫັ້ນກໍໂທໄດ້ຢູ່ ບັດສວຍໆມາວ່າ ເອົາ ບໍ່ມີເງິນ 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 ບໍ່ມີເງິນ. ເຮົາບໍ່ໄດ້ຈັກຫຍັງນຳໄດ້ ເຮົາໄດ້ເນາະ ເຮົາ ເຂົາກໍນັດເອງ. ກ່ຽວກັບທາງເຮົາເດີ ທາງໃນບ້ານເດີເນາະ. ແມ່ນ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເນາະ ເບິດສູ່ໝ່ອງສູ່ບ່ອນ ວ່າຈະເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ ເພງເນາະ. ອີກຄືເກົ່າຄືເດີມພີ່ນ້ອງເອີຍ V2 ເນາະ ເພງເນາະ. ເພີ່ມເຕີມກໍແວະວຽນເຂົ້າມາທາງບ້ານທາງເຮືອນຂອງປູ່ຍ່າຂອງນ້ອງຕຸກເນາະ ພີ່ນ້ອງເນາະ. ຈັ່ງໃດກໍມາເບິ່ງມາຊົມນຳກັນ FC ຮັກແພງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຈັ່ງໃດກໍມາເບິ່ງມາຊົມນຳກັນ ມື້ເພິ່ນນັດກັນເນາະ ທາງນ້ອງແຕ ຄອບຄົວຂອງນ້ອງແຕກັບຄອບຄົວຂອງອັນບ່າວໄລນີ້ແຫຼະ ພີ່ນ້ອງເນາະ. ທີ່ວ່າເພິ່ນນັດໝາຍກັນມາໂອ້ມາລົມກັນເນາະ. ແຕ່ວ່າຊຸມເຮົາມາຮອດແລ້ວກະຍັງບໍ່ເຫັນທາງຝ່າຍຄອບຄົວອັນທາງຂອງອັນນ້ອງແຕເລີຍພີ່ນ້ອງເນາະ. ກະມີແຕ່ທາງອັນຄົນໃນບ້ານນີ້ແຫຼະພີ່ນ້ອງ. ຈັ່ງໃດກໍມາເບິ່ງມາຊົມ. ໂດຍ ສະບາຍດີເດີ. ສະບາຍດີ. ຈັ່ງໃດບ່າວຈິດ? ມື້ນີ້ກໍຄືວ່າພີ່ນ້ອງເອີຍເນາະ ໃນເມື່ອເລື່ອງມັນເກີດຂຶ້ນແບບນີ້ກໍມີແຕ່ວ່າມາຍິນດີນຳ. ໂດຍ. ມາຍິນດີນຳທາງນ້ອງຕຸກແຫຼະ ແລ້ວກໍມາຟັງເບິ່ງເລື່ອງລາວວ່າເພິ່ນຊິວ່າແນວໃດ ຍັງບໍ່ຮູ້ຈັກເທື່ອເນາະ. ໄທເດີ ໄທ ສະບາຍດີ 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 ນ້ອງຕຸກເນາະ. ເອົ້າ ນ້ອງຕຸກ ສະບາຍດີເດີ ສະບາຍດີ ສະບາຍດີ. ຕອນນີ້ຜູ້ຫຼັກຜູ້ໃຫຍ່ເພິ່ນມາຮອດແຕ່ເຫິງແລ້ວນີ້. ຍັງເຫຼືອພໍ່ຈ່ອຍ. ຍັງພໍ່ຈ່ອຍບໍ່? ບໍ່ຢາກເຂົ້າກ້ອງເຂົ້າຫຍັງເລີຍ. ໃຜ? ຄືມາຖ່າຍທຳແບບອັນນັ້ນມັນບໍ່ໄດ້ ຖ່າຍທຳຕົວເກົ່າອີກຕ່າງຫາກ ລາວມາຖ່າຍທຳ ການເວົ້າວຽກເວົ້າງານມັນແບບປະຈານກັນເດ້ ເອົາລົງ ເນາະ. ວ່າຄັນຖ່າຍ ຖ່າຍຢູ່ພີ້ເພິ່ນບໍ່ໃຫ້ຖ່າຍພວກນຳເພິ່ນ. ໂດຍ ໂດຍ ໂດຍ. ເພິ່ນບໍ່ໃຫ້ຖ່າຍ ມີແຕ່ຖ່າຍຕົວພິເສດ. ໂດຍ. ເພິ່ນຢ້ານມັນມີແນວປະຈານລົງໄປຂ້າງໜ້າເນາະ. ເພິ່ນຢ້ານແຫຼະ. ແມ່ນ. ໂດຍ. ເພິ່ນບໍ່ໃຫ້ຖ່າຍ ເພິ່ນມີແຕ່ຖ່າຍ ເນາະ. ແຕ່ຖາມວ່າໃນເລື່ອງຄຳວ່າຖ່າຍກໍສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ ແຕ່ວ່າໃນເລື່ອງຄຳວ່າຖ່າຍຄລິບນີ້ ເຮົາກໍຖ່າຍຄລິບຕັ້ງແຕ່ໃດມາຢູ່ແລ້ວນະ. ແມ່ນໆ. ຖ່າຍ ແຕ່ວ່າເວລາເພິ່ນມາເວົ້າວຽກ ເພິ່ນບໍ່ຢາກອັນນັ້ນນະ ເພິ່ນມາຊິມາເວົ້າວຽກນັ້ນນະ ແຕ່ວ່າລໍຖ້າທາງນັ້ນນີ້ຍັງບໍ່ມາ. ໂດຍ ໂດຍ. ຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ທາງນີ້ເນາະ. ແມ່ນ ລໍຖ້າທາງນັ້ນຍັງບໍ່ມານີ້ ເປັນຈັ່ງໃດ ບໍ່ຮູ້ ຍັງບໍ່ທັນມາຮອດຢູ່. ບໍ່ ໂທມານະ ອັນນີ້ຕອນເຊົ້າຫັ້ນກໍໂທໄດ້ຢູ່ ບັດສວຍໆມາວ່າ ເອົາ ບໍ່ມີເງິນ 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 ບໍ່ມີເງິນ. ເຮົາບໍ່ໄດ້ຈັກຫຍັງນຳໄດ້ ເຮົາໄດ້ເນາະ ເຮົາ ເຂົາກໍນັດເອງ. ກ່ຽວກັບທາງເຮົາເດີ ທາງໃນບ້ານເດີເນາະ. ແມ່ນ ເອົ້າ ກໍຮູ້ແລ້ວ ຮູ້ເພິ່ນນັດເດ້ ຈັ່ງວ່າເນາະ ຫາເຂົ້າຫາແມ່ມາ. ຈັ່ງໃດນ້ອງຕຸກເຮັດຫຍັງໃຫ້ເຖົ້າແກ່ກິນ? ຕົ້ມໄກ່. ຕົ້ມໄກ່ພີ່ນ້ອງເອີຍ. ຍໍເພິ່ນແລ້ວ. ຮະ? ຍໍເພິ່ນແລ້ວ. ຍໍເທື່ອໜຶ່ງແລ້ວ. ໄປຊື້ເບຍມາໃຫ້ເຖົ້າແກ່ກິນນະ ເພິ່ນເມົາຈົນເພິ່ນຮ້າຍເນາະ. ເຈົ້ານີ້ ປິ່ນໜ້າໄປ ປິ່ນດັງມາທາງຜູ້ ປິ່ນໜ້າມາພີ້. ໃຫ້ ນັ້ນແຫຼະ ພາເອົາເບຍຍໍເພິ່ນໂພດ ເພິ່ນຮອດບໍ່ໃຫ້ຖ່າຍຄລິບບາດ. ຍັງ ທັນໄດ້ເບິດບໍ່? ເຮົາກໍຊື້ມາຫວ່າງໜຶ່ງ. ເບິດສາມ ເບິດແສນ ເບິດ 200,000. 200,000 250. ມື້ເຊົ້ານີ້ຕິດຕໍ່ໄດ້ຢູ່ບໍ່ ທາງພໍ່ທາງຫຍັງ? ບໍ່. ຮະ? ເພິ່ນວ່າບໍ່? ເພິ່ນວ່າຊິໄປ. ເພິ່ນວ່າແນວໃດ? ເພິ່ນວ່າຈັກໜ້ອຍຊິມາ ຈັກໜ້ອຍຊິໄປແລ້ວ. ອໍ ຈັກໜ້ອຍຊິເຂົ້າມາ. ຊິໄດ້ໄປນຳເພິ່ນອີກແລ້ວ. ເພິ່ນມາຮອດແລ້ວ ບັດຍັງບໍ່ເຫັນມາເນາະ. ໂດຍ. ບັດຈັ່ງທາງເຖົ້າແກ່ມາຄົບເບິດແລ້ວທາງນີ້ພີ່ນ້ອງ ແຕ່ວ່າຍັງບໍ່ເຫັນມາ ກໍເລີຍລໍຖ້າ. ບັດນີ້ ທີນີ້ ທາງອັນໃນບ້ານທາງນີ້ເພິ່ນບໍ່ໃຫ້ຖ່າຍພີ່ນ້ອງເນາະ ເປັນການສ່ວນໂຕເພິ່ນວ່າ ມາເວົ້າຂໍ້ເວົ້າຄວາມເວົ້ານີ້ກັນ ມັນບໍ່ແມ່ນແນວເພິ່ນ ເພິ່ນບໍ່ໃຫ້ຖ່າຍ. ມັນບໍ່ ເຮືອນບໍ່ຊະ? ເມືອຢູ່ ເມືອເຮືອນເຈົ້າ. ເຮືອນຫຼັງພຸ້ນ. ບໍ່ ບໍ່ໄດ້ແວ່ ອັນນີ້ແບບວ່າບໍ່ໄດ້ແມ່ນວ່າເວົ້າຂໍ້ເວົ້າຄວາມພີ່ນ້ອງເນາະ ແບບວ່າເພິ່ນເວົ້າວ່າເລື່ອງງານໝັ້ນງານຂໍກັນນີ້ແຫຼະ. ໂດຍ. ເລື່ອງນີ້ແຫຼະ ແຕ່ວ່າທາງເພິ່ນບໍ່ຫ້າມ ແລ້ວກະຢ່າ ພີ່ນ້ອງ ມີແຕ່ຖ່າຍຖາມນ້ອງຕຸກ. ມື້ເຊົ້ານີ້ຕິດຕໍ່ກັນໄດ້ຢູ່ຕິ? ຜູ້ບ້ານນີ້ນະເປັນນະ. ຮະ? ເປັນຄືນີ້ເດ້. ແມ່ນນີ້ບໍ່? ໂດຍ. ຫາຍເກັ່ງບໍ່? ເພິ່ນເວົ້າຄືນີ້ແລ້ວ ໂດຍເທື່ອ. ຢ່າເພິ່ນແຫຼະ ມີແຕ່ວ່າມັນເປັນສິດຂອງເພິ່ນ ເພິ່ນໃນເມື່ອເພິ່ນ ສະບາຍດີທາງນີ້. ໂດຍ ສະບາຍດີເດີ ຖາມນ້ອງຕຸກ. ເຮັດກິນຫຍັງລະນະ? ຕົ້ມໄກ່ເພິ່ນວ່າ. ເປັນແນວໃດບາດນີ້ນະ ຄືວ່າທາງພໍ່ບໍ່ໄດ້ມາບໍ່? ຍັງບໍ່ເຫັນເພິ່ນມາ. ຕິດຕໍ່ໄດ້ແຕ່ເຊົ້ານີ້ ມາດຽວນີ້ ຕອນນີ້ເພິ່ນມາຄົບແລ້ວຕິດຕໍ່ບໍ່ໄດ້. ເປັນແນວໃດຊະບັດນີ້ເນາະ? ເນາະ ຜູ້ໃຫຍ່ມາແລ້ວ ບັດທາງນັ້ນບັດງຽບບັດນີ້. ແມ່ນ ນັ້ນມັນງຽບ. ສຽງເບີດກະດັງກະດັງ ຢ້ານສຽງເບີດເຮົານະ. ອັນຊຸມເຈົ້າອອກໄປນອນຢູ່ນອກຢູ່ບໍ່ມື້ຄືນ? ຫາກະເຂົ້າມາພີ້ບໍ່? ອອກໄປນອນພຸ້ນມື້ຄືນ. ອອກມາແຕ່ເຊົ້ານີ້ ບໍ່ ຄົວໄກ່ ຄົວເປັດ ຄົວຫຍັງ. ເປັດຕົ້ມໄກ່ ຍໍໄປຊຸດໜຶ່ງແລ້ວລາວວ່າ. ແຕ່ວ່ານ້ອງຕຸກເຮັດອັນກັບເຂົ້າບໍ່ແຊບບໍ່ ເພິ່ນຈັ່ງຮ້າຍນີ້ນ້ອງຕຸກ. ຍ່າບໍ່? ໂດຍ. ແລ້ວວ່າເຈົ້າເປັນຄົນເຮັດ. ເປັນແນວໃດບັດນີ້ ທາງພໍ່ບໍ່ມາ ຕົກລົງແມ່ນບໍ່? ຍັງຕິດຕໍ່ບໍ່ໄດ້ນະ ຕິດຕໍ່ໄດ້ເທື່ອດຽວແຕ່ເຊົ້າພຸ້ນບໍ່? ໃຜສະໄປນຳບັດນີ້? ມີຄົນໄປນຳບໍ່? ບໍ່ມີອີກ. ອ້າວ ຊິພາກັນນັ່ງລໍແບບນີ້ ມັນກະບໍ່ນັ້ນແຫຼະເນາະ ວ່າວຽງ. ນັ່ງລໍເບິດມື້ກະບໍ່. ໂອ້ຍ ຈັກຈັ່ງໃດບາດນີ້ ເນາະ. ພໍ່ເຈົ້າພາຍໄດ້ ເພິ່ນຍັງບໍ່ມາຢູ່ ເພິ່ນພາຍເສຍ. ປົກກະຕິນັດກັນນີ້ຕ້ອງມາແຕ່ເຊົ້າແຫຼະເນາະ. ແມ່ນ. ຕ້ອງມາແຕ່ເຊົ້າແລ້ວ ມັນເປັນເລື່ອງແບບນີ້ຕ້ອງມາແຕ່ເຊົ້າ ວ່າທາງນີ້ເພິ່ນ ໄປໂທດລຸງຕາເພິ່ນເດ້ ແມ່ນໆ ໃນບ້ານ ເພິ່ນວ່າຊິມາເສຍເວລານຳເລື່ອງຂອງເຮົາເບິດມື້ເບິດເວັນບໍ່ໄດ້ເດ້ເນາະ. ໂອ້ ວຽກງານເພິ່ນກໍຢາກໄປເດ້ລະເອີຍ. ຈະໂທຫາເອື້ອຍລະບໍ່? ໂທແລ້ວ. ຫື? ໂທແລ້ວເພິ່ນເວົ້າ ເພິ່ນພາໄປດຳນາ. ເອື້ອຍນະໄປດຳນາ? ໂດຍ. ເອື້ອຍເຈົ້ານະບໍ່ໄດ້ມາບໍ່ຊະ? ບໍ່ ມາແຕ່ພໍ່ກັບຜູ້ໃຫຍ່ທາງພຸ້ນແຫຼະ. ໂອ້ ສະແດງວ່ານ້ອງແຕນີ້ບໍ່ໄດ້ມາ. ເຮັດຈັ່ງໃດຊະເຈົ້າບັດ ຕັດສິນເອງບໍ່? ຄັນສາວເຫັນພໍ່ ຫື? ຄັນສາວເຫັນພໍ່ຂອງເຮົາກໍບອກພໍ່ລາວມາອີກເດີ. ໃຫ້ພໍ່ເຈົ້າມາ? ໂດຍ. ເພິ່ນມາຖ້າລໍເຫິງແລ້ວນີ້ກະ ແຕ່ເຊົ້ານຳເຮົາ. ເພິ່ນມານັ່ງຖ້າແຕ່ເຊົ້າແຕ່ນຳເຮົາ. ສົມມຸດວ່າພໍ່ບໍ່ມາເດ້ຊະ ເພິ່ນບໍ່ມາຄືເອື້ອຍນີ້ ເຮັດແນວໃດຊະເຈົ້າບັດນີ້? ເພິ່ນກະ ເພິ່ນຈະ ຕັດສິນວ່າບໍ່ຂໍບໍ່ໝັ້ນແລ້ວບາດນີ້. ບໍ່ຂໍບໍ່ໝັ້ນ. ໂດຍ. ອ້າວ ເຈົ້າຊິຍອມບໍ່ຊະບາດນີ້? ຕາມໃຈ. ໂດຍ ສະບາຍດີ. ສະບາຍດີ ສາວເລີຍ. ໄດ້ຄຸຍກັນໄປຮອດໃສແລ້ວ? ຈັກນັ່ງຄຸຍກັບນ້ອງເພິ່ນໄດ້ແດ່. ແມ່ນ ອຸກອັ່ງນຳນ້ອງເພິ່ນໄດ້ບາດນີ້. ພໍ່ກໍບໍ່ມາ ເອື້ອຍກໍບໍ່ມາ ບາດນີ້ຜູ້ໃດຊິເປັນຜູ້ໃຫຍ່ໃຫ້ບາດນີ້? ຫຼືວ່າຊິໃຫ້ເອື້ອຍບໍ່ເປັນຜູ້ໃຫຍ່ໃຫ້? ຮະ? ໄປຄຸຍກັນແບບໃດຊະ ນ້ອງຕຸກກັບພໍ່ນະ? ເພິ່ນເວົ້າ 9 ໂມງຊິມາ. ເພິ່ນວ່າ 9 ໂມງຊິມາ. ຕອນນີ້ຈັກໂມງແລ້ວບ່າວວຽງ? ໂອ້ຍ ຊິ 10 ໂມງແລ້ວ. ເອົາ ມື້ຄືນນີ້ກໍໄດ້ໂທຄຸຍກັນຢູ່ບໍ່? ໂທຄຸຍ. ເພິ່ນວ່າເພິ່ນຊິມາ ເພິ່ນວ່າ. ຊິເຂົ້າ 10 ໂມງຍັງບໍ່ເຫັນ. ຫຼືວ່າອັນລົດລາງນັ້ນບໍ່? ລົດເພບໍ່ເນາະ? ອາດຊິມີບັນຫາທາງນັ້ນກໍມີ. ເພາະວ່າມັນກໍບໍ່ໄດ້ໃກ້ປານໃດເນາະ. ແມ່ນ. ແຕ່ໂທແລ້ວບັດນີ້ຄືທາງອັນພໍ່ເຈົ້າວ່ານະວ່າຊິມາ ໃຫ້ທາງນີ້ນັ້ນກະກຽມບໍ່? ໂດຍ. ໂອ້ ກະກຽມໄວ້ແລ້ວບໍ່ເຫັນ. ແລ້ວບໍ່ເຫັນ. ບໍ່ເຫັນໜ້າຊ້ຳ. ແຕ່ວ່າພໍ່ກໍບໍ່ມາ ອັນເອື້ອຍກໍບໍ່ມາ ແລ້ວກໍມັນກໍແລ້ວແຫຼະ ວ່າ ເພິ່ນບໍ່ມາແລ້ວຊິເຮັດໄດ້ບັດ? ເພິ່ນບໍ່ມາມື້ນີ້ແຫຼະ. ເພິ່ນບໍ່ມາແລ້ວຊິໄດ້ຜົວຢູ່ບໍ່ບາດ? ເພິ່ນວ່າບໍ່ຂໍບໍ່ໝັ້ນແລ້ວບາດນີ້. ໄດ້ຢູ່ຜົວ ແຕ່ວ່າບໍ່ຂໍບໍ່ໝັ້ນ. ກັບຄຳເພິ່ນ ທາງຜູ້ຍ່າພີ່ເວົ້ານະ ຄຳວ່າທາງອັນຜູ້ໃຫຍ່ທາງເຈົ້າບໍ່ມາມື້ນີ້ແມ່ນບໍ່ຂໍບໍ່ໝັ້ນເລີຍ. ພໍ່ບ້ານ. ພໍ່ບ້ານ. ແຖວບ້ານ. ໂດຍ. ໂອ້ ອັນເຈົ້າໂຄດດົງຕາທາງນີ້. ແບບວ່າເປັນການຕົວະເພິ່ນນະເນາະ. ນັດໝາຍເພິ່ນແລ້ວບັດບໍ່ມາ ຫາບັນຫາເພິ່ນກໍບໍ່ມາ. ເພາະວ່າເພິ່ນແບບເຄີຍຟັງເຄີຍເຫັນເດ້ເນາະ ເຄີຍແບບຖືກຕົວະວ່າຊັ້ນຊະເນາະ. ແມ່ນໆໆ ຄື ມື້ນີ້ໄດ້ນີ້ວ່າຊິມານີ້ ໃຫ້ນັດກັນຂ້າງແນ່ວ່າຊິມາ ແລ້ວບໍ່ເຫັນມາ ແລ້ວບັດນີ້ສົມມຸດມີບັດໜ້າເພິ່ນໃຫ້ມາ ເພິ່ນບໍ່ມາແລ້ວບາດນີ້. ເພິ່ນກໍຢ່າເລີຍບາດນີ້ແມ່ນບໍ່? ຖືວ່າເຈົ້າຕົວະຜູ້ໃຫຍ່ແລ້ວ. ແລ້ວເຈົ້າເຮັດໄດ້ບາດນີ້? ໂທເມືອຫາພໍ່ອີກບໍ່? ໂທຢູ່ບໍ່? ໂທເພິ່ນບໍ່ຮັບ. ໂທເພິ່ນບໍ່ຮັບ. ໂທນັ້ນໄດ້ ໂທລະສັບຢູ່ນຳນ້ອງນຳເອື້ອຍບໍ່? ເອື້ອຍ ບາງເອື້ອຍໄປດຳນາພຸ້ນບໍ່? ເພິ່ນເອົາໂທລະສັບເຄື່ອງໜຶ່ງເອົາໃຫ້ພໍ່ ໂທລະສັບເກົ່າເພິ່ນນັ້ນເດ້. ໂອ້ ເອົາ ເປັນຫຍັງຄືບໍ່ຮັບເນາະ? ແມ່ນຄວາມຈິງບໍ່ນ້ອງຕຸກ? ຈັກໜ້ອຍເວົ້າໄປຊື່ ບັດເມືອຖາມທາງພຸ້ນ ບໍ່ໄດ້ໂທໄດ້ຫຍັງນະ. ຊິໄດ້ບໍ່ ຂ້ອຍຖາມ ຍັງມີແຕ່ວ່າບລັອກເຟສບລັອກລາຍກັນ ບໍ່ໄດ້ຍັງໂທຫາກັນຢູ່ວານນີ້. ເວົ້າຄັກແນ່ໄດ໋ເຈົ້າ. ໄປຮັບເອົາເພິ່ນມານີ້ນະ. ໃຫ້ໄປຮັບເອົາເພິ່ນມາ. ໃຜຊິໄປນະ? ໂອ້ໂຫ ຖ້າຟັງເບິ່ງກ່ອນ ເພິ່ນເວົ້າວ່າ ເພິ່ນເວົ້າ ໃກ້ໆຊິອອກແລ້ວ. ຕອນນັ້ນບໍ່? ຢ້ານເພິ່ນມາຍັງບໍ່ຮອດ. ເພາະວ່າຢ້ານທີ່ ຢ້ານລົດລາງຊ້າເພື່ອຖ້າເພິ່ນເນາະ. ແມ່ນໆ ຈະວ່າຂັບລົດໄຖມາຄືມື້ນັ້ນບໍ່ຈັກ? ລົດຈັກ. ລົດຈັກບໍ່? ຂີ່ລົດຈັກມາ ມາຈັກຄົນນະ? ມາຈັກຄົນບັດນີ້? ສອງ. ສອງຄົນ. ໂດຍ. ໂອ້ ໃຜແດ່ມາ? ສົມມຸດວ່າເຈົ້າບອກໃຜແດ່ຊະ? ກັບ ພໍ່ເຈົ້າ ກັບຜູ້ເຖົ້າ ຜູ້ເຖົ້າເຂົາອີດີອາຍເດ. ອໍ ພໍ່ເຈົ້າແລ້ວກໍກັບພໍ່ຕູ້ນ້ອງໄອເດຍ. ໂດຍ. ເພິ່ນເວົ້າວ່າ ເພິ່ນແຊັດບອກວ່າບໍ່ມີເນັດກະສົ່ງບັດໃຫ້ ກະບໍ່ຕອບເລີຍບັດ. ເພິ່ນວ່າບໍ່ມີເນັດຕະກີ້ເນາະ. ໂດຍ. ແລ້ວເຈົ້າບໍ່ຊື້ບັດເຕີມເງິນສົ່ງໃຫ້ເພິ່ນ? ໂດຍ. ໂອ້ ສົ່ງໄປແລ້ວເພິ່ນກະບໍ່ຕອບມາເລີຍບັດນີ້. ໂດຍ. ພີ່ນ້ອງເອີຍ ໄດ້ຍິນຂ່າວວ່າຊິໄຫວ້ຊິຂໍ ກໍເລີຍວ່າ ຢາກມາຟັງເບິ່ງຄະລອງນ້ອງຕຸກວ່າເປັນຈັ່ງໃດ ວ່າຊິຖືກຫຼືແພງຫັ້ນນະ. ຢາກຮູ້ບໍ່? ຢາກຮູ້ແລ້ວ. ຮະ? ລ້ານໜຶ່ງ. ແມ່ນຢູ່ບໍ່? ພໍ່ທັນໄດ້ເວົ້າຫຍັງ. ໄປ ລ້ານໜຶ່ງເມືອນຳຂ້ອຍ ເນາະ ເນາະ ສາວໄລ ໄປໃຫ້ຮອດ 5 ລ້ານພຸ້ນໄປ. ມາຢູ່ນຳຂ້ອຍ ໄປເບິ່ງເຮືອນເບິ່ງຊານໃຫ້ຂ້ອຍ. ຄືວ່າເວົ້າວ່າລ້ານໜຶ່ງ ທາງພໍ່ເຈົ້າຍັງບໍ່ທັນໄດ້ເວົ້າເລີຍ ເຈົ້າຄືເວົ້າໄປກ່ອນແຫຼະ. ມັນແມ່ນຢູ່ບໍ່? ເຮົາລົມກັນອີ່ພໍ່ແລ້ວ. ແມ່ນບໍ່? ເອົາຕາມ ມັນຕ້ອງຂຶ້ນກັບຜູ້ໃຫຍ່ໄດ໋ລະ ເລື່ອງຄະລອງນີ້. ເອົາຕາມທຸກຍາກກັນ. ເອົາຕາມທຸກຍາກ. ລ້ານໜຶ່ງ. ເວົ້າງ່າຍໆກໍໃຫ້ໄຫວ້ຂໍ ເຮົາກໍບໍ່ມີຄືກັນຫັ້ນນະ. ຄຳຊິລ້ານໜຶ່ງນັ້ນ ເພິ່ນຮອດບໍ່ໄຫວ້ບໍ່ຂໍພຸ້ນແຫຼະ ນ້ອງຕຸກເອີຍ. ເນາະ ເນາະ. ເງິນລ້ານໜຶ່ງເສຍຈັກ ຖ້າຟັງຜູ້ຫຼັກຜູ້ໃຫຍ່ເວົ້າ ຂ້ອຍບໍ່ຢາກເຊື່ອເຈົ້າປານໃດເລີຍ. ຄ່າເຫຼົ້າຄ່າເບຍອີກເດ້ເນາະ. ແມ່ນ. ອັນບັດນີ້ເບຍຈະຊື້ລັງເທົ່າໃດບາດນີ້? ບັດ ໄປຊື້ເບຍກະ ໄປຊື້ໃຊ່ບໍ່? ທາງຝ່າຍຊາຍ. ທາງຝ່າຍຊາຍ. ຝ່າຍຊາຍຊື້. ເນາະ. ທາງຝ່າຍຊາຍຊື້ ທາງລາວບໍ່ໄດ້ຊື້ ແມ່ນຄວາມຢູ່ເດ້. ໃຫ້ລ້ານໜຶ່ງກໍພໍແລ້ວ ລາວບໍ່ໄດ້ຊື້. ຄັນໄກ່ນີ້ ໄກ່ເຮົາເອງ. ຈັບໄວ້ແຕ່ເຮືອນ. ອັນນັ້ນນ້ຳໝໍ້ຕົ້ມໄກ່ບໍ່ນະ? ໂດຍ. ໂອ້ ຕົ້ມເຮັດຫຍັງ? ຕົ້ມໄກ່ຂອນບໍ່ ຫຼືວ່າຕົ້ມແມ່ນເຮັດສູ່ເພິ່ນກິນ? ເຮັດສູ່ເພິ່ນກິນ. ເປັນຈັ່ງໃດ ດີໃຈຢູ່ບໍ່ນ້ອງຕຸກ? ກໍບໍ່ດີໃຈປານໃດ ເອົ້າ ພໍ່ບໍ່ມາ. ພໍ່ມາ. ໂອ້ ຄຽດຢູ່ບໍ່ລະ? ບໍ່ຄຽດ. ຄິດວ່າຊິເປັນມື້ດີໃຈ ແຕ່ກໍບໍ່ຄ່ອຍດີໃຈ. ຄິດວ່າແນວໃດ ສົມມຸດວ່າພໍ່ບໍ່ມານີ້ ມັນແນວໃດວະ? ຄິດຢູ່ບໍ່? ຄິດຢູ່ບໍ່? ເພິ່ນເວົ້າວ່າ ບໍ່ໃຫ້ແຕ່ງ ບໍ່ໃຫ້ຂໍ ບໍ່ໃຫ້ໝັ້ນ ບໍ່ໃຫ້ຫຍັງອີກ ບາດນີ້. ຖ້າບໍ່ມານະ ເພິ່ນເວົ້ານະຕິ. ໂດຍ. ເຈົ້າເລີຍເປັນແນວໃດ ຄວາມຮູ້ສຶກຂອງເຈົ້າ? ເສຍໃຈ. ເສຍໃຈ. ເສຍໃຈ ຢ້ານເຂົາບໍ່ແຕ່ງບໍ່ຂໍ. ເສຍໃຈຢ້ານເຂົາບໍ່ແຕ່ງບໍ່ຂໍ. ຢ້ານເຂົາປະອີກບໍ່? ນັ້ນແຫຼະ ຢ້ານເວລາເພິ່ນໂທ ຢ້ານພໍ່ໂທມາແລ້ວ ຢ້ານເຈົ້າບໍ່ຄຸຍຈະດີກັບເພິ່ນນະເນາະ. ຢ້ານນັ້ນ. ເຮົາກໍຖາມຢູ່ ມາເດີມື້ອື່ນ ມາເວົ້າວຽກເຮົາ ແລ້ວເພິ່ນຕອບວ່າ ເອີ ເອີ ແລ້ວໄປ. ເພິ່ນຕອບຢູ່ ແຕ່ເພິ່ນກໍເວົ້າວ່າເປັນໂມງ ແຕ່ວ່າເພິ່ນຕອບວ່າຊິມາ ແຕ່ບໍ່ໄດ້ນັດໂມງນັດຫຍັງບໍ່ຈັກ. ນັດ. ເອີ ນັດຢູ່ຕິ. ເພິ່ນເວົ້າເອງໄດ້. ພໍ່ເວົ້າເອງບໍ່? ພໍ່ຫາມື້ຫາຍາມເອງ. ເພິ່ນທາງນັ້ນ ກໍຄືອັນ ຄືຍ່າຈະເວົ້າກັນນີ້ ກໍຄືວ່າທາງເຈົ້ານັ້ນຄຸຍກັບອັນທາງພໍ່ເຈົ້າ ແລ້ວພໍ່ເຈົ້ານັ້ນໂທມານັດທາງຍ່າເຈົ້າຊີ້ບໍ່? ໂດຍ. ທາງປູ່ທາງຍ່ານີ້ບໍ່ໄດ້ຮູ້ວ່າທາງອັນພໍ່ເຈົ້າຊິເວົ້າເລື່ອງຄ່າລອງສິນສອດກະບໍ່ໄດ້ຮູ້ວ່າຊິໄຫວ້ຊິຂໍນະ. ໂອ້ ຕອນຖ້າທາງນັ້ນໂທມາບອກ. ເພິ່ນມີແຕ່ເວົ້າວ່າ ທາງນັ້ນເປັນຄົນນັດນະ ເວົ້າງ່າຍໆຊະ. ທາງນີ້ຍັງບໍ່ທັນໄດ້ຮູ້. ແມ່ນ. ນັດເວົ້າວ່າ 9 ໂມງຊິໄປຮອດພຸ້ນ. ພໍ່ຈະເວົ້ານະ. ໂດຍ. ຍັງບໍ່ເຫັນເລີຍ. ຂ້ອຍເຂົ້າ 10 ໂມງຍັງບໍ່ເຫັນ. ໂອ້ ແມ່ນມັນມາແຕ່ເຊົ້າພຸ້ນເນາະ. ແມ່ນໆ. ໂທເບິ່ງອີກຢູ່ ຈັກວ່າຕີນລົດຮົ່ວຫຍັງຮົ່ວໄປຈັກ. ໂທບໍ່ຕິດເດ້ສາວໃດ. ໂທບໍ່ຕິດບໍ່? ຕິດຕໍ່ບໍ່ໄດ້ວະ. ເພິ່ນເປີດອອນແລ້ວ ເພິ່ນເອົາໂທລະສັບກ່ອນ. ໄປເບິ່ງ ເອົາໄວ້ລະ. ໄປເບິ່ງ ເອົາໂທລະສັບມາໂທເບິ່ງດູ ເບິ່ງວ່າຕີນລົດຮົ່ວຈັກ. ໃຜມາໝໍ້ແກງຕົ້ມໄກ່. ເຮີ້ຍເນາະ ຊິວ່າແນວໃດພີ່ນ້ອງເອີຍ. ທາງພຸ້ນກະທາງນາຍບ້ານເພິ່ນມາຖ້າ ແຕ່ເພິ່ນນັ້ນພີ່ນ້ອງເອີຍ ຈັ່ງໃດກະພິຈາລະນາ ຫຼືວ່າຕາມຊົມນຳກັນພີ່ນ້ອງເນາະ. ຜິດພາດຕ້ອງກາບຂໍໂທດຂໍອະໄພຫຼາຍ ເພາະວ່າກະນັດ FC ຫຼືວ່າທີມງານເນາະ ວຽງເນາະ ເຂົ້າມາໃນເລື່ອງວ່າມາຍິນດີກັບນ້ອງຕຸກເນາະ ແຕ່ມີການຜິດນັດ ທາງພໍ່ເພິ່ນມັນບໍ່ມາຕາມຄຳທີ່ເພິ່ນຄຸຍກັນໄວ້. ຄືຕິດຢູ່ ຄືວ່າບໍ່ຕິດ ນ້ອງຕຸກນີ້ເນາະ. ຊື່ນນະບໍ່ຕິ? ເປັນງ່ວງໆງຽງໆຢູ່ ຢ້ານເພິ່ນມາຢູ່ຈັກ ຍັງຂັບລົດຢູ່. ມາແລ້ວພີ່ນ້ອງ ໂທຕິດຢູ່ວ່າຊັ້ນເນາະ. ຕິດຫາກແຕ່ບໍ່ຮັບ. ແຕ່ວ່າຊິອາດຈະຂີ່ລົດເນາະ ຂີ່ລົດແລ້ວຊິຢ້ານເພິ່ນບໍ່ຮັບນະ. ເພິ່ນຕ້ອງຮັບລົດເພິ່ນ ເພິ່ນຂີ່ລົດເພິ່ນ. ໂອ້ ທາງເລື່ອງເພິ່ນອັດສຽງ ເວົ້າໄປເລື້ອຍໆ ຕຸກ. ໂອ້ຍ ໂທຍັງບໍ່ທັນຕິດ ກໍວ່າອ້າຍເປັນວ່າເພິ່ນມາວ່າຊັ້ນ. ເພິ່ນນະ ເພິ່ນ ເພິ່ນຄ່າຂັບລົດ ປະຕູ ເພິ່ນມາຊັ້ນນະ. ໂທນະ ຍັງທັນໄດ້ຮັບຢູ່ນີ້ນະ. ເພິ່ນບໍ່ໄດ້ຮັບກໍເວົ້າໄປເລີຍ. ເອີ ໂອ້ຍ ໄປເວົ້ານຳລາວດູນີ້. ເພິ່ນຮັບໄດ້ ຮັບຢູ່ ນ້ອງຊາຍເຈົ້າອະ ຕຸກບໍ່ ນ້ອງຊາຍເຈົ້າ. ບໍ່ແນ່ນອນ ນ້ອງຕຸກນີ້ບໍ່ນັ້ນປານໃດເດ້. ໂດຍ ໂທຕິດແລ້ວ ທ່ານໄດ້ຮັບບໍ່ວ່ານັ້ນ. ມາກໍຄືມາຍິນດີນຳເດ້ ກໍຄືຊິ ແມ່ນບໍ່? ແມ່ນບໍ່? ພໍລະມາແລ້ວບໍ່ພໍນະ ເດ້ ມາໄດ້ນະ ມາເດີ ມາຮອດແລ້ວ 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 ມາເລີຍ ມາຮອດແລ້ວເດ້. ໄປນັ່ງນຳເພິ່ນຜູ້ຊຸມເຈົ້ານະ. ຮະ ພີ່ນ້ອງເອີຍເນາະ ປະມານນີ້ພີ່ນ້ອງເອີຍ ຄລິບນີ້ກໍປະມານນີ້ແຫຼະ ຖ້າວ່າຜິດພາດ ຂຶ້ນໄປໂລດ ເພິ່ນມາໄດ້ກິນນີ້ ຂ້ອຍເຫັນຢູ່ພໍ່ເຈົ້ານະ ຂ້ອຍຈື່ຢູ່ດອກ. ແມ່ນຢູ່ບໍ່? ແມ່ນໆ ເວົ້າແລ້ວດີໃຈຈັກ. ຮະ ພີ່ນ້ອງ ຄລິບນີ້ກໍປະມານນີ້ແຫຼະ ຖ້າວ່າຜິດພາດກັນໃດກໍຕ້ອງກາບຂໍໂທດຂໍອະໄພຫຼາຍ ພີ່ນ້ອງເອີຍ FC ເນາະ ພຽງເນາະ ເພາະວ່າມາຍິນດີນຳເພິ່ນມື້ນີ້ເນາະ ພຽງເນາະ. ຄລິບນີ້ກໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ FC ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງ ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.